ເບິ່ງໝູ່ເຈົ້າຢາກກິນແຮງ ເກືອໂລດນາແບບນີ້ນະ ມັນບໍ່ກິນບໍ່ສາວ? ຈັ່ງໃດ ມັນຂາດແລ້ວເດ້. ເອົາ ໃຫ້ນ້ອງເກືອໝູ່ກ່ອນ ໄປເບິ່ງວິຖີຊີວິດນ້ອງ ດຳລົງຊີວິດເດີທຸກຄົນ. ຕ້ອງໃສ່ຢູ່ນີ້ກ່ອນ. ໂອ້ ສູດເພິ່ນກໍບໍ່ແມ່ນທຳມະດາເດີທຸກຄົນ ເຫັນບໍ່? ຂ້ອຍເວົ້າແລ້ວ ໃສ່ນ້ຳໄປພ້ອມ. ສະບາຍດີຄົນງາມ ເຮັດຫຍັງນ້ອງ? ໄດ້ປາບໍ່? ຕາມໄປເບິ່ງ ເຈົ້າເອົາປານີ້ນະ ໄດ້ປາມາແຕ່ໃສ? ຜູ້ໃດໄປສອນ ອີ່ແມ່ບໍ່? ນ້ອງຊາຍ. ໂອ້ ນ້ອງຊາຍເຈົ້າຂະຫຍັນເນາະ. ອັນນີ້ຄືສາວພາຍເດີທຸກຄົນ ສ່ວນສາວຫວານນີ້ຈັກໄປໃສແລ້ວ ບໍ່ເຫັນຢູ່ເຮືອນທຸກຄົນເດ້. ຄັນຍາມແລງໆນີ້ກໍເຫັນນ້ອງເກືອໝູ່ເດີພີ່ນ້ອງ. ອັນນີ້ເປັນເຮືອນຂອງສາວພາຍເດີ. ສາວຫວານກໍຂໍຢູ່ດູນຳທຸກຄົນ. ເຮືອນຄົວກໍຢູ່ບໍ່ໄດ້ແລ້ວພີ່ນ້ອງເອີຍ. ໃຜກໍບໍ່ກ້າຢູ່ ມັນຊິງ່ຽງແລ້ວເສົາພີ່ນ້ອງ ມັນກໍຊິພັງແລ້ວພີ່ນ້ອງ. ດຽວຕອນນີ້ບຳຕາກໍອະນຸຍາດຂຶ້ນເຮືອນຂຶ້ນຊານນ້ອງກ່ອນ. ເຮືອນຄົວນ້ອງ ມັນກໍຊິເພ ມັນຊິພັງແລ້ວທຸກຄົນ. ສາວພາຍ ໝູ່ເຈົ້າຢາກກິນຫ້ຳແລ້ວໄດ໋ ໝູ່ເຈົ້ານະ. ລາວບອກ ຢູ່ໃສເນາະເຈົ້າຂອງຂ້ອຍຄືບໍ່ມາ? ປາ ນ້ອງໄດ້ປາເດ້ທຸກຄົນເອີຍ. ບໍ່ແມ່ນນ້ອງຊາຍເຈົ້າໄປເອົາປາກັບສາວນັ້ນບໍ່? ສາວນາງບໍ່? ໂອ້ ໄດ້ປາຫຼາຍແທ້ທຸກຄົນ. ອັນນີ້ກໍສາວໂສດເດີ ສາວໂສດ ທັງໂສດທັງຂະຫຍັນ ອາຍຸ 16 ປີ ສາວໝູ່ບ້ານຕາລີງ. ໝູ່ບ້ານນີ້ມີລີງຫຼາຍເດີທຸກຄົນເດ້. ສາວຫວານຢູ່ໃສເວີຍ? ເຈົ້າບໍ່ໄດ້ໄປເກືອໝູ່ບໍ່? ໝູ່ເຈົ້າກຳລັງແອວກິນຢູ່ນ້ອງເອີຍ. ອ້າວ ເພິ່ນວ່າ 10 ໂມງກັບນີ້. ຕອນນີ້ເພິ່ນກໍຊິເກືອໝູ່ເດີພີ່ນ້ອງ. ຜູ້ໃດຢາກໄປເບິ່ງນ້ອງເກືອໝູ່ກໍມາໄດ້ເດີ ບ້ານຕາລີງ. ອັນນີ້ເປັນສອງອ້າຍນ້ອງ ອັນນີ້ເປັນລູກນ້າບ່າວເພິ່ນ. ເອົາ ລົງທາງກ່ອນ ລົງທາງນ້ອງກ່ອນທຸກຄົນ. ເປັນอะไรເຈົ້າ ຄືວ່າລົງຕາມຫຼັງ? ເຈົ້າກໍຫຍັບໆກ່ອນ ນ້ອງຊິລົງນະ. ເອົ້າ ຄືໄປທາງນັ້ນ? ບໍ່ໄດ້ຄ້າງບໍ່ ຈະໄປທາງນັ້ນ? ໄປທຸກຄົນ ເຂົ້າຕາມຫຼັງ ໄປເບິ່ງນ້ອງໄປເກືອໝູ່ກ່ອນ. ເຮືອນສາວພາຍນີ້ມີແບ້ສອງໂຕ ມີງົວໜຶ່ງໂຕເດີທຸກຄົນເອີຍ. ມາສ່ຳນີ້ລະ ງົວຄືງົວພັນ ງົວ. ນີ້ວິຖີຊີວິດຊາວລາວຊາວໂສດ. ສ່ວນສາວພາຍເພິ່ນກໍຊິລ້າງຖ້ວຍລ້າງຈານເຮັດກິນ ເອົາປາ ນ້ອງຊາຍເພິ່ນໄປເອົາປາ. ຂະຫຍັນຫຼາຍເລີຍພີ່ນ້ອງຊາວລາວເຂດນີ້. ອີຫຍັງ ມາເປັນຢ່າງດີ ຊິສີເຂົ້າອີກບໍ່? ໝູ່ສາວພາຍສາວຫວານນີ້ ຄັນລາວເປັນຄົນນີ້ ຕັ້ງລາວໄຫ້ແນ່ນອນ ຢາກກິນແຮງເລີຍ. ເຂດຊົນນະບົດ ສາວໂສດທຸກຄົນ ຂະຫຍັນເດີພີ່ນ້ອງ. ປາ ມີປີກຫຼາຍເນາະ ມີປີກໃຫຍ່ເນາະ. ອັນນີ້ມີອັນດຽວນະ ມີສາວ ບິນເລີຍ. ເຮັດແນວໃດສາວຫວານ? ເຈົ້າຊິເຮັດຈັ່ງໃດ? ອໍ ເຈົ້າຊິສອນປາບໍ່? ຊິສອນຫຳ. ເຄິ່ງຫຳເດີທຸກຄົນ. ໂອ້ ຂາດແລ້ວນີ້ ສາວຫວານນີ້. ສາວພາຍນີ້ກໍຢັນອີ່ຫຼີເດີພີ່ນ້ອງ. ສາວພາຍນີ້ເບິ່ງທຸກຄົນ ຍັງບໍ່ແລ້ວເທື່ອ ນ້ອງກໍຊິລ້າງຖ້ວຍລ້າງຈານ ລ້າງເລື້ອຍໆເລີຍ. ແຕ່ສາວຫວານນີ້ເພິ່ນວ່າຢາກໄດ້ເສື້ອມືສອງ ເພາະເອົາໃຫ້ອອກສວນ ບໍ່ມີຜູ້ໃດໃຈດີກໍຝາກໃຫ້ນ້ອງເດີທຸກຄົນເດີ. ນ້ອງກໍບໍ່ມີເສື້ອບໍ່ມີຊົງ. ມາວົງນີ້ໄປຂວາງທາງນ້ອງອີກ. ເບິ່ງໝູ່ເຈົ້າຢາກກິນແຮງ ເກືອໂລດນາແບບນີ້ນະ. ມັນບໍ່ກິນບໍ່ສາວ? ບໍ່ກິນເນາະ ມັນແຂງເນາະ. ບາງຄົນກໍມາກິນຫ້ຳແຂງເດ້. ໝູ່ເຈົ້ານີ້ມາກິນຫ້ຳອ່ອນ. ເປັນຈັ່ງໃດ? ມັນຂາດແລ້ວເດ້. ບໍ່ເປັນຫຍັງ ໄດ້ສ່ຳນີ້. 50 ໂລ. ປາ ເພິ່ນວ່າໜັກຫະ ສະດຸກນີ້ຮອດ 50 ໂລ. ຂະຫຍັນເນາະ ຢູ່ນຳເຂົາຕ້ອງເຮັດ ດຳລົງຊີວິດຕ້ອງຂະຫຍັນ. ໃນເຮືອນຊາວບ້ານນີ້ ເຂົາເຈົ້າເຮັດວຽກແບ່ງກັນເນາະ ສາວພາຍຄົນລ້າງຖ້ວຍ. ໜ້າທີ່ໃຜໜ້າທີ່ມັນ. ລ້າງຖ້ວຍແລ້ວກໍໜຶ້ງເຂົ້າ ເປັນໜ້າທີ່ຂອງສາວພາຍ ແລ້ວກໍສາວຫວານກໍຄືໝູ່. ເປັນຈັ່ງໃດ? ມັນບູດເລີຍບໍ່? ປຸ້ນ ເບິດອາຍຸແລ້ວບໍ່? ເດ້ ຕອກຖິ້ມມາແລ້ວທຸກຄົນ. ວາງໄດ້ໝູ່ເຈົ້າຫາຍ ໝູ່ຂອບຕີນນີ້ນ້ອງເອີຍ. ຮຽບຮ້ອຍເນາະ ຕົວນີ້ເນາະ. ໂອ້ ຕ້ອງໄດ້ເຄິ່ງໃຫ້ເບິດເດ້ທຸກຄົນ. ເຄິ່ງບໍ່ໝົດກໍມາໜ້າກໍເຄິ່ງອີກ. ຈັກໂຕງົວເຈົ້າ? ງົວສີ່ໂຕ. ງົວເດ້ ບໍ່ແມ່ນໝູ. ຈັກໂຕອະ? ໜຶ່ງ ໜຶ່ງໂຕ. ອໍ ໝູສີ່ໂຕ. ໝູສີ່ໂຕເດີທຸກຄົນເດີ. ເປັດສາມໂຕ ລູກສອງໂຕ. ບໍ່ມີເປັດ. ບໍ່ມີເປັດບໍ່? ມີຫຍັງອັນນີ້ນີ້? ເປັດເຈົ້າເຫຼືອວະ? ບໍ່ແມ່ນ. ເປັດຊາວບ້ານເຂົາເຈົ້າປ່ອຍເລີຍເນາະ. ເຈົ້າລັກເລີຍຫຼາຍໂຕ. ໃສ່ຄອກເຈົ້າແລ້ວກໍແລ້ວ. ໝູ່ບ້ານຊາວບ້ານບໍ່ໄດ້ຖືກພະຍາດແບບເປັດຂອງໝູ່ບ້ານຂ້ອຍນະ. ໂອ້ ໄປເບິດແລ້ວ ເປັດຕົວນ້ອຍຕົວໃຫຍ່ກໍໄປເບິດ. ເປັນໄຂ້ຫວັດສັດປີກໝົດ. ປາ ເພິ່ນຈະກິນແຫ້ງເດີ. ສະແດງວ່າຕອນເຊົ້ານີ້ເຈົ້າບໍ່ເກືອ ເກືອຢູ່ບໍ່ຕອນເຊົ້າ? ເກືອ. ເຊົ້ານີ້ບໍ່ເກືອຕອນເຊົ້າເນາະ ເກືອຕອນແລງ. ໝູກໍໂຕສ່ຳນີ້ ກິນລາຄາ ເພິ່ນວ່າ ປາຈະກິນແຫ້ງເລີຍຕອນນີ້ນະ. ເອົາ ໄປ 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 ໄປ. ເອີ ໄລ່ຕະຫຼອດເດ້. ເອົາ ໃຫ້ນ້ອງເກືອໝູກ່ອນ ໄປເບິ່ງວິຖີຊີວິດນ້ອງ ດຳລົງຊີວິດເດີທຸກຄົນ. ແຕ່ໄດ້ຍິນຊາວບ້ານເອີ້ນໝູ ຈັກເອີ້ນຈັ່ງໃດ. ຊາວນິ່ງກໍໄດ້ຍິນແລ້ວ ຊາວບ້ານຍັງບໍ່ໄດ້ຍິນ ລາວເອີ້ນມາກິນຫາ. ໝູແຖວນີ້ນະ ມັນຮູ້ຈັກເດ້ ຖ້າເຈົ້າຂອງມັນເອີ້ນ ມັນຮູ້ຈັກ. ຫ້ຳອ່ອນໆເລີຍທຸກຄົນ. ນ້ຳເດ້ ບໍ່ໄດ້ໄປບໍ່ ນ້ຳບໍ່? ຈະໄດ້ມັນກິນເບິດນ້ຳນະ ຈະບໍ່ໄດ້ເອົາມານະ. ເອີ ຕ້ອງໃສ່ຢູ່ນີ້ກ່ອນ. ໂອ້ ສູດເພິ່ນກໍບໍ່ແມ່ນທຳມະດາເດ້ທຸກຄົນ. ເຫັນບໍ່? ຂ້ອຍເວົ້າແລ້ວ ໃສ່ນ້ຳໄປພ້ອມ. ຮຽບຮ້ອຍ. ໂອ້ ຕາຍແລ້ວ ໝູເຈົ້າບັດນີ້ເນາະ. ເກືອບປີນລັງກາ. ຜູ້ດຽວເຈົ້ານີ້ກິນບໍ່ໝົດໄດ້ ສາວຫວານຜູ້ດຽວ. ເອົາ ມາ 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 ມາ. ບາ ເອົາທັງໄມ້ມາກິນ. ແຂງແຮງ ແມ່ນບໍ່ ແຕ່ນ້ອຍໆນະ ໝູເຈົ້ານະ ແຂງແຮງຢູ່ເດ້. ວ່າ ເບິ່ງດູໝູເຈົ້າແມ່ນບໍ່ ຕົວນ້ອຍໆນະ ນີ້ຕົວນ້ອຍໆນະ. ເອີ ທາງຄືໂຕລູກມັນ ທາງນີ້ໂຕແມ່ມັນ. ເປັດກໍຢາກກິນເນາະ. ມັນຄືເລືອກຊະວ່າ ຂະໜາດເຈົ້າ ມັນຄືເລືອກ ມັນຈື່ເດ້ ຈຸດໃຜຈຸດມັນ ເຫັນບໍ່? ລູກຄືກິນທາງນັ້ນ ອັນນີ້ຄືອີ່ແມ່ກິນທາງນີ້. ເປັນຈັ່ງໃດ? ໃສ່ອີກນ້ຳ ໃສ່ອີກນ້ຳ. ໂອ້ ມັນເລືອກໄດ້ທຸກຄົນເດີ ເບິ່ງຂະໜາດນ້ອງເຄິ່ງທາງນີ້ມັນຍັງເລືອກເລີຍ. ມັນຈະກິນອ່ອນໆເນາະ ໝູເຈົ້າເນາະ. ກິນຍາກແທ້. ເຈ້ຍ. ເຊັດ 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 ມາແລ້ວ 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 ໝົດແລ້ວ. ເຈົ້າກໍເອົາໄປໃກ້ໆນີ້ ໄມ່ໄດ້ເອົາເຈະໆເດີ. ເລື່ອງແຕ່ຄຳມະລິເນົາ. ບໍ່ແມ່ນຕົວນັ້ນເນາະ ແຕ່ວ່າຕົວນັ້ນກໍແມ່ນ. ເອົາມາກິນນີ້ເວີຍ. ອັນນີ້ກໍແມ່ນບໍ່ ໝູ່ເຈົ້າ ຕົວໃຫຍ່ນະ? ບໍ່ແມ່ນ. ປະເລະ ອາລິກະເດິງວ່າລວກວ່າແມ່. ຢ່າໄປຫຼອກ. 10 ໂມງກັບເນາະ ສະຫວັນ. 10 ໂມງ. ອ້າວ ເວລາລາວໄປຫຼິ້ນໂທລະສັບກາງຄືນເດ້ 10 ໂມງກັບ ບໍ່ໄດ້ຢູ່ສົດແຈ້ງເດ້. ມື້ຄືນນີ້ກໍ 10 ໂມງນ້ອງກັບ ນ້ອງໄປອັນນັ້ນ ໄປວັນເກີດ. ແລ້ວ ເປັດລັກກິນແລ້ວ. ສະວິງ ສະວິງ ສະວິງເຈົ້າ. ງານບໍ່ຕົວນັ້ນ. ນີ້ເດີທຸກຄົນ ເຂດຊົນນະບົດນີ້ ບໍ່ວ່າຈະເປັນໝູ່ ມີຜັດ ມີດອງເຮົາຜັດນີ້ ກໍຄືຕ້ອງຂໍໄດ້ທຸກຄົນ ໄປເອົາເລີຍທຸກຄົນເດ້. ຢືມກັນ ກໍຕ້ອງແບ່ງປັນກັນ. ໝົດເນາະ ໝູ່ເຈົ້າໂຕບັກໃຫຍ່ກິນໝົດເລີຍເດ້. ເອົາ ໂຕໃຫຍ່ພຸ້ນຊິມາອີກ. ອາລິນີ້ກໍເຈາະຫຼອກເລີຍ. ໂອ້ ຈູລີເດີ. ໂອ້ ວົນໄປວົນມາເນາະ ຄືໝູ່ ອາລິແລ້ວມັນຈຶ່ງກົວເດ ດັງຮະ ດົງແລະດົງອັນຮະ ທຳໄປນອນລະປອດໃນຕັ້ງຍົກເຕອາລິ ກົວໄປເລີຍເຈີດົງແລະດົງອັນ. ຈະບອກມາດັງເຕ ດັງ ແກເລີຍອາຈໍ ບໍ່ ປະລະເງີບນະ ປະລະເງີບ ດົງໃຫ້ເບິ່ນອາຈໍມາ ອັນຊ່ວຍ ບໍ່ໄດ້ຈະໂດຍ ແລ້ວມັນຍັນປອດ. ກິນແບບອີ່ມແບບ ໂອ້ ຕະແກງກິນຈາ ຈາລຶຈ້ະ. ຮຽບຮ້ອຍເນາະ ວຽກເຈົ້າຍາມແລງນີ້. ສຳເລັດແລ້ວ ສຳເລັດ ມີແຕ່ໄປອາບນ້ຳ. ອາບນ້ຳຢູ່ໃສສະຫວັນ? ພຸ້ນ ນ້ຳບາດານ ນ້ຳບາດານ ນ້ຳຕົ້ມເອົາ ສູບເອົາ. ເປັນໄດສະຫວັນ ແລ້ວແລ້ວບໍ່ ຈຸກເກືອໝູນະ? ແລ້ວແລ້ວເນາະ ມີແຕ່ເລີ່ມໄປອາບນ້ຳແລ້ວເດີທຸກຄົນ. ອັນນີ້ຄືວິຖີຊີວິດສາວສວຍບ້ານຕະລິງ ເພາະວ່າໝູ່ບ້ານນີ້ມີລິງຫຼາຍອີ່ຫຼີເດີທຸກຄົນເດ້ ເຂົາເອີ້ນວ່າບ້ານຕະລິງເດີ. ສ່ວນນ້າສາວເພິ່ນກຳລັງຊິຕຳຜ້າເຊັດໂຕ ເພື່ອຫຼານເພິ່ນໄດ້ຜົວນີ້ສຸມມາອີກທຸກຄົນ. ຊົນນະບົດບ້ານເຮົາແບບນີ້ເດີທຸກຄົນ. ເອົາ ດຽວບຳຕາກອະນຸຍາດຂຶ້ນເຮືອນສານນ້ອງກ່ອນ. ອ້າວ ຜູ້ໃດຊື່ບ່າວສາວອາເສດນະ? ຜູ້ນີ້ບໍ່ ສາວອາເສດບໍ່? ປ້າ ສາວອາເສດງາມ. ສາວອາເສດກໍຄືສາວວະ ສາວພາຍເດີທຸກຄົນ. ນ້ອງເຈົ້າຜູ້ນີ້ບໍ່ ໄປເອົາປາບໍ່? ຜູ້ນີ້ບໍ່? ແມ່ນ. ໂອ້ ລາວລ້ຽງງົວແລ້ວກໍໄປເອົາປາເລີຍ. ນີ້ທຸກຄົນເອີຍ ອັນນີ້ເປັນໜ້າທີ່ຂອງສາວພາຍເດີ ໜ້າທີ່ເກືອໝູກໍຄືໜ້າທີ່ຂອງສາວຫວ່ານ. ຂະຫຍັນຫຼາຍພີ່ນ້ອງ ໜ້າທີ່ໃຜໜ້າທີ່ມັນ. ເວລາເອົາໄຮ່ເອົາສວນນີ້ກໍຄື ຖ້າຄົນໜຶ່ງເມື່ອຍ ຜູ້ໜຶ່ງພັກ ຜູ້ໜຶ່ງໄປທຸກຄົນເອີຍ ຊ່ອຍກັນເລັກໆນ້ອຍໆ. ອັນນີ້ກໍເປັນສາວໂສດຂອງຊົນເຜົ່າບຣູບ້ານຕະເລງ ຂະຫຍັນຫຼາຍ ມີແຕ່ຄົນໜ້າຮັກພີ່ນ້ອງ. ປາຫຍັງນີ້ນ້ອງ? ບໍ່ຮູ້ຄືກັນບໍ່? ໄດ້ປາຫຼາຍເລີຍນ້ອງສາວເພິ່ນ ຫາປາ. ນ້ອງສາຍ ບໍ່ແມ່ນນ້ອງສາວເດີ. ໜຶ້ງເຂົ້າໄປຟ້ອງບັນຍາກາດຍາມແລງ. ໂອ້ ເບິ່ງແລ້ວກໍສົງສານເລີຍທຸກຄົນ ວິຖີຊີວິດນ້ອງ ດຳລົງຊີວິດ ຄົນສູ້ຊີວິດ ສາວໂສດປະຈຳບ້ານຕະລິງ. ນີ້ຄືຫ້ອງນອນນ້ອງແດ່ນີ້ທຸກຄົນ ຫ້ອງນອນນ້ອງ ກໍປະມານສ່ຳນີ້ລະພີ່ນ້ອງເອີຍ ຫ້ອງນອນສາວໂສດ. ບໍ່ເປັນເລີຍ. ເຈົ້າຄືບໍ່ໄດ້ຂໍຮຽນນຳນ້າສາວເຈົ້ານະ? ເວລາເອົາຜົວມັນສະບາຍເດ້ນ້ອງເອີຍ. ອໍ ສາວພາຍບໍ? ສາວຫວ່ານບໍ? ອໍ ສາວຫວ່ານໂຕນັ້ນ. ງາມເນາະ. ສິ້ນມຸກ ເຂົາເອີ້ນສິ້ນຊົນເຜົ່າມົ້ງກອງທຸກຄົນເອີຍ. ມື້ນີ້ອັບເດດວັນທີ 11 ນ້ອງບໍ່ໄດ້ກາດຍາມແລງໆ. ເປັນຫຍັງນ້ອງ ນ້ອງຊິສີເຂົ້າອີກບໍ່? ຄືຈັບຕະຫຼອດໂຮງສີ. ຊິພາພື້ນບໍ່ ສາວຫວັງ? ປ້າເຂົາແມ່ງເປັນຫຍັງ? ຊິພາພື້ນ. ມາ ຢູ່ໃສຂວັນເຈົ້າ ມາ ຂ້ອຍຊິພາຊອຍນີ້ນະ. ອໍ ໄປ ໄປສ່ອງອ້າຍ. ອ້າຍຊິພາຊອຍກ່ອນ. ໄປ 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 ໄປ. ໄປ ຢູ່ໃສສາວພາຍ? ເອົາ ມື້ນັ້ນກໍຄືສາວພາຍຜ່າຟືນເກັ່ງເດ້. ສາວນິງກໍເກັ່ງຜ່າຟືນ. ອັນນີ້ສາວຫວານ ອັນນີ້ສາວຫວານ. ເພິ່ນວ່າປະເຣຍ ປະເຣຍກໍຄືຜ່າຟືນເດີທຸກຄົນ. ມາ ເຮົາຊິຜ່າຊອຍນ້ອງກ່ອນ. ນ້ອງວ່າຂ້ອຍຜ່າບໍ່ເປັນເດ້ອ້າຍເອີຍ ມີແຕ່ອ້າຍຜ່າຂ້ອຍນີ້ໄດ້. ຕົວໃດ ຕົວໃດ? ເອົາຕົວນ້ອຍຫຼືວ່າຕົວໃຫຍ່? ຕົວນີ້ບໍ່ ຜ່າຟືນບໍ່? ໂອ້ ຂວັນເນາະ ຂວັນນີ້ຄົມຂະໜາດເລີຍ. ເອົາ ໃຫ້ນ້ອງເລືອກເລີຍ ເລືອກໃຫຍ່ກໍໄດ້ ເລືອກນ້ອຍກໍໄດ້ ເນາະ ຍັງມີແຮງຢູ່. ມັກສັ້ນກໍເອົາສັ້ນ ມັກຍາວກໍເອົາຍາວ. ອັນນີ້ຟືນຍັງໂບງຢູ່ ຟືນຍັງໂບງຢູ່ ຖ້າເຮົາຖ່າຍໃຫ້ວຽດ. ມັນແຫ້ງແລ້ວບໍ່ສາວພາຍ ສາວຫວານ? ແຫ້ງແລ້ວເນາະ ໄມ້ນີ້ເນາະ. ໂອ້ ມັນແຫ້ງແລ້ວ ພໍດີນ້ອງກະຊິ ໂຕມັນເປັນອັນນະ ເປັນງາ ເປັນງາມ ເປັນສີງ່າຍແທ້ ມັນເປັນກະໂຕດໆນະ. ເອົາ ໃຫ້ຫຍັງກໍໄດ້ ມາໄດ້ກໍໄດ້. ເອົາ ມາເລີຍ ຕົວໃດ? ເອົາ ຊິພາຢູ່ໃສ? ເອົາ ຖືໃຫ້ນ້ອງກ່ອນ. ລະວັງຕິດແຂ້ວນະ ຕິດແຂ້ວນີ້ເຈົ້າບໍ່ໄດ້ຜູ້ບ່າວດອກ. ເຮັດບໍ່ບົງ ເຮັດແລ້ວໄໝ? ເຈົ້າກ່ອນ ຂ້ອຍກ່ອນບໍ່? ມາ ຈັບໃຫ້ຂ້ອຍກ້ອງນີ້. ເອົາ ໂອ້ ຢູ່ທາງນັ້ນ ຢູ່ທາງພຸ້ນກ່ອນ. ທາງໃດ? ທາງພຸ້ນ. ໃຫ້ສາວຫວານກ່ອນເນາະ ໃຫ້ສາວຫວານຜ່າກ່ອນ. ນີ້ຂ້ອຍເດີ ໂຕນີ້ເດີ. ຫັ້ນເດ້ ເລືອກໂຕງາມໆ ໂລດ ບ່າວບຸນຕານ ສະຫຼາດອີ່ຫຼີ. ໂອ້ ສາວຈະໄດ້ງາມ. ເດີ ໜຶ່ງ ສອງ. ໜຶ່ງ ສອງ ສາມ. ໂອ້ຍ ໂອ້ຍ ຕາຍແລ້ວ ນີ້ໆ ຜ່ານຢູ່ບໍ່? ຄັ້ງທີໜຶ່ງ ຄັ້ງທີສອງ ຄັ້ງທີສາມ ແມ່ນເດ້. ນີ້ ເລິກຈົນບໍ່ຖືກທຸກຄົນເລີຍ ຜູ້ ໂອ້ ຮອບນີ້ແມ່ນເນາະ. ເວີຍ ເກັ່ງໄດ໋ ເກັ່ງໄດ໋. ໃຫ້ສາວຫວານມາຜ່າຈັກໜ້ອຍເດ້. ໂອ້ຍ ແບບນີ້ບໍ່ໄດ້ດັງໄຟດອກ ແບບນີ້ນະ ເບິ່ງໂລດຫັ້ນເດ້. ໂອ້ ເພື່ອຊິໄດ້ນີ້ພໍແຮງ. ລະວັງຕີນເຈົ້າເດີບ່າວເອີຍ. ເຫັນບໍ່? ອັນໃດ ເຫັນອັນໃດ? ບໍ່ໄດ້ຢາກໄດ້ເມຍເຜົ່າມົ້ງກອງນີ້. ອໍ ພໍດີເນາະ ສ່ຳນັ້ນເນາະ ພໍດີບໍ່ສາວຫວານ? ເອົາສອງບໍ່? ເອົາອີກ? ບໍ່ ບໍ່ ນີ້ ພໍດີ ພໍ ພໍແລ້ວ ພໍແລ້ວ ງາມເລີຍເນາະ. ເອົາ ຕົວໃດບໍ່ ຕົວນີ້ບໍ່? ເອົາ ຕົວນີ້ລອງເບິ່ງ. ຮອບນີ້ຂ້ອຍເບິ່ງນີ້ບໍ່ຖືກເລີຍ. ເບິ່ງນີ້ ໜຶ່ງ ສອງ ສາມ. ໂອ້ ແມ່ນແລ້ວເນາະ. ເລີ່ມແລ້ວໄດ໋ ເລີ່ມແມ່ນແລ້ວໄດ໋ ບັດນີ້ນະ. ຜ່ານບໍ່ສາວຫວານ? ຜ່ານ. ໂອ້ຍ ລະກະໂລດນີ້ນະ. ໂອ້ຍ.